ຢູ່ດອກ ຂໍແຕ່ໃຫ້ໄດ້ກັບມາລາວຕາມເມືອຫັ້ນນະ. ຄວາມຮູ້ປະສົບການໃນຕ່າງປະເທດນີ້ ຊິເອົາໄປໃຫ້ພີ່ນ້ອງເບິ່ງ. ເຫັນບໍ່ລະ? ຂ້າພະເຈົ້າບໍ່ໄດ້ຢູ່ລ້າໆເດ້, ຂ້າພະເຈົ້າຮຽນໄປເລື້ອຍໆ, ຮຽນແຕ່ລະມື້, ສຶກສາໄປແຕ່ລະມື້, ບໍ່ໃຫ້ສະໝອງມັນປູ້. ມັນກໍດີສຳລັບຂ້າພະເຈົ້າ, ດີສຳລັບຜູ້ເຖົ້າຄົນອື່ນຄືກັນເດີ. ຖ້າຄິດຄືຂ້າພະເຈົ້ານີ້ ຍາລຸງໂພ ແລະກະທ່ານສຳລານເນາະ, ທຸກທ່ານທີ່ເປັນຜູ້ອາວຸໂສ, ຖ້າເຮົາໄດ້ເຮັດ, ໄດ້ເວົ້າ, ໄດ້ຄິດ, ໄດ້ພິຈາລະນານະ, ສະຕິປັນຍາເຮົາກະປອດໂປ່ງໄດ໋. ເຮົາມີກຳລັງໃຈ ມັນກະຮ່າງກາຍ ຫຼື ຈິດໃຈ ຫຼື ສຸຂະພາບກໍດີຂຶ້ນ. ຖ້າເຮົາມີແຕ່ຄຶດ ບໍ່ຄຶດຫຍັງ ມີແຕ່ກິນແລະນອນ ອັນນັ້ນມັນກະຄືກັນກັບຕົ້ນໄມ້ບໍ່ປູກ ບໍ່ໃສ່ຝຸ່ນ ບໍ່ໃສ່ແດດນີ້ແຫຼ້ວ. ມັນກະໂສກເສົ້າງ່ວມເຫງົາ, ຊີວິດກະໂສກເສົ້າງ່ວມເຫງົາ ແມ່ນບໍ່ລະ? ດັ່ງນັ້ນ ເຖິງຈະຫວານຈະສົ້ມຈະຂົມຈະຂື່ນ ກໍໃຫ້ພ້ອມໃຈກັນເດີພີ່ນ້ອງເດີ. ແນວໃດກໍຕາມ ຫວານສົ້ມຂົມອືນເດີພີ່ນ້ອງເດີ, ເພື່ອເຮົາໄດ້ໄປສູ່ເປົ້າໝາຍຂອງພວກເຮົາ, ເພື່ອເຮົາໄດ້ສຳເລັດເດີພີ່ນ້ອງເດີ. ຂໍກາບພີ່ນ້ອງທຸກຄົນທຸກທ່ານເດີ ໃຫ້ເສຍສະຫຼະນ້ຳໃຈເດີ ພີ່ນ້ອງຄົນລາວຕ່າງປະເທດ. ຂ້າພະເຈົ້າເຊື່ອວ່າພວກທ່ານບໍ່ໄດ້ແລ້ງນ້ຳໃຈດອກ. ຖ້າມື້ໜຶ່ງ ເຈົ້າຂອບໃຈຫຼາຍໆເດີ ນິຊະຕາເດີ, ເຊັ່ນກັນຫຼານ ເຊັ່ນກັນເດີ. ຖ້າວ່າມື້ໜຶ່ງບ້ານເມືອງມີການປ່ຽນແປງ ເຮົາຈະໄດ້ເຈີກັນ. ຢູ່ຊື່ໆ ສະໝອງມັນກະປູ້. ຖ້າບໍ່ຢູ່ຊື່ໆ ໝາຍຄວາມວ່າເຮົາກະມີການເຄື່ອນໄຫວ. ສະບາຍດີທ່ານວອນເນາະ. ແມ່ນຕົວະ ບ້ານເຮົາຕ້ອງພາກັນສ້າງສາ. ແມ່ນ ຂອບໃຈຫຼາຍໆເດີທ່ານວອນເດີ. ນີ້ຖືກ ຄິດດີ ທຳດີ ປາດຖະໜາດີ ພະເຈົ້າກໍຄຸ້ມຄອງເນາະ. ຖ້າເຮົາຄິດດີ ປາດຖະໜາດີ ເຮົາຫວັງດີ ຢາກປ່ຽນແປງບ້ານເມືອງ ຢາກໃຫ້ລູກຫຼານບ້ານເມືອງໄດ້ຮັບ ໄດ້ເຫັນຄວາມຈະເລີນຮຸ່ງເຮືອງ ໄດ້ຮັບການພັດທະນານີ້ ກໍຢາກມີໂອກາດໄດ້ສ້າງຄຸນງາມຄວາມດີຫຼາຍຂຶ້ນໃນບ້ານໃນເມືອງເນາະ. ອັນຄົນເຈົ້າເຮັດຫຍັງແດ່ເມືອງລາວ ເຈົ້າໜີໄປ ຂ້ອຍບໍ່ໄດ້ຢູ່ ຊິໃຫ້ຂ້ອຍເຮັດຈັ່ງໃດ? ເຈົ້າຢູ່ເຈົ້າກໍເຮັດຕົວະ. ຖ້າຂ້ອຍໄດ້ຢູ່ ຂ້ອຍກໍຊິເຮັດ. ຂ້ອຍມີຄວາມສາມາດກວ່າບັກທອງລຸນແນ່ນອນ. ເໜືອບັກທອງລຸນ ເໜືອກວ່າບັກສອນໄຊແນ່ນອນໂລດ. ສຳລັບລຸງນີ້ໄດ້ທ້າໂລດເດ້. ຖ້າໄດ້ມີໂອກາດແບບນັ້ນເດ້. ຢ່າດູຖູກກັນເດີ. ມັນຂຶ້ນກັບໃຈເຈົ້າເດ້. ເຈົ້າຊິເປັນຜູ້ໃຫຍ່ ເຈົ້າຊິເປັນດັອກເຕີ ແຕ່ໃຈເຈົ້າບໍ່ດີ ໃຈເຈົ້າສົກກະປົກ ເຈົ້າກໍປົກຄອງແບບສົກກະປົກ. ບ້ານເຮົາແຕ່ກ່ອນນະ ຊາວບ້ານເຂົາປົກຄອງກັນນະ ຄວາມຮູ້ເຂົາບໍ່ມີ ໜັງສືອ່ານກໍບໍ່ເປັນລາງຄົນ ແຕ່ຈິດໃຈເຂົາດີ ເຂົາມີມະໂນສຳນຶກ ເຂົາມີຄວາມເອື້ອເຟື້ອເກື້ອກູນ ເຂົາກໍຢູ່ນຳກັນໄດ້. ແມ່ນບໍ່ລະ? ຫວຽດນາມມາຊາດດັບ. ແມ່ນ. ມັນຊິດັບບໍ່ລະ? ອາເມລິກາຕົບກົກຫູກັບຫວຽດນາມກໍໄປແລ້ວ. ຄັ້ງນີ້ເຮົາມີອາເມລິກາເດ້. ເຮົາມີອາເມລິກາ ບອກໂລດ ບອກໂລດ ພວກວ່າ ພວກຫວຽດນາມຢາກແຂງແຮງໃນລາວນະ. ຖ້າຢູ່ດີໆກໍຢູ່ໄດ້ ຖ້າຢູ່ບໍ່ດີກໍ ຂ້າພະເຈົ້າຊິຕອນຫຳເອົາເດ້. ຜູ້ຍິງຕອນຫຳ ຜູ້ຊາຍຕອນຫຳໂລດນະ ເອົາໄປຕອນຄືໝູນີ້ໂລດນະ. ປາດຫຳມັນອອກ ຕອນຫຳ ທັບຫຳຄືທັບໝູນີ້ນະ. ມັນດື້ຫຼາຍນະ. ຄົນຫວຽດນາມຢູ່ໃນລາວຢູ່ດີໆ ຄັນຢາກຢູ່ດີນະ. ບໍ່ດີລະເອົາແທ້ໆແຫຼະ. ອາເມລິກາມາຄັ້ງນີ້ເອົາແທ້ໆ. ເຮົາບໍ່ຢ້ານພວກທ່ານແລ້ວ ແກວເຮົາບໍ່ຢ້ານແລ້ວ. ອາເມລິກາມານີ້ເຈົ້າຕ້ອງໄປ. ບອກແທ້ໂລດ ທ້າອີກ ທ້າອຳນາດແກວໃນລາວດຽວນີ້ນະ. ມຶງຢາກດີກໍດີ ບໍ່ດີລະ ບໍ່ໄດ້ເວົ້ານະ. ເຮັດດີກໍດີໄດ໋ ຢູ່ດີກໍດີ ຢູ່ດີເຜົາຖິ້ມ ໃຫ້ຄຶດຄັກໆ. ຄວາມແຄ້ນມັນມີໄດ໋ ສະສົມໄດ໋. ແຕ່ວ່າຄັນດີແລ້ວເຮົາກໍຍອມ ເຮົາກໍປ່ອຍໄປ ໃຫ້ປ່ຽນໃຈເປັນລາວ ຄັນຢູ່ລາວກໍໄດ້. ຄັນຈອງຫອງລະດັບ ຊິບອກໃຫ້. ບັນຊີຍັງບໍ່ທັນຄິດເດີ ຍັງບໍ່ທັນແກ້ເດີ ບັນຊີນີ້ນະ. ຢ່າໃດ ຢ່າຊິວ່າ ໂອ້ ຫວຽດນາມມາຄົນລາວດັບ ຢ່າໃດ. ຮະ ພໍເຂົ້າໃຈແລ້ວບໍ່ພີ່ນ້ອງ? ຂ້າພະເຈົ້າໃຫ້ຂ່າວນີ້ນະ ເມັດເຊັດໂຕນີ້ແມ່ນແຮງໃດ ສະຕຣອງໃດ ແມ່ນບໍ່ລະ? ເຈົ້າຊິມາແຂງໃສ່ລາວກັບອາເມລິການີ້ນະ ລາວໃນອາເມລິກາມັນກໍຫຼາຍເດ້. ເຂົາບອກວ່າເຈົ້າຕ້ອງເອົາຫວຽດນາມອອກໄປ ຖ້າບໍ່ຊັ້ນແຊງເຊິນຕັດການຄ້າກັບຫວຽດນາມ ຕາຍໂລດ ຕາຍລູກດຽວຫວຽດນາມຫັ້ນນະ ຕາຍຢ່າງຂຽດໂລດນະ ຄັນອາເມລິກາຕັດການຄ້ານະ. ຈະຊິໄປໃສ? ຢາກໄປຫາຈີນເຈົ້າກໍໄປແຫຼະ. ຜູ້ນຳລາວໜາວໆຮ້ອນໆແລ້ວຕອນນີ້ ຢ່າຊິໄປເວົ້າຫຼາຍ ອີ່ຕົນເຂົາແດ່ ເຂົາຊິຍ່ຽວເຫ່ຍເບິດແຫຼະ. ມັນຊິແລ່ນໄປຢູ່ໃສກໍບໍ່ຮູ້ແຫຼະ. ບົດບາດມາແລ້ວ ເຮົາພາກັນເວົ້າດັງໄດ້ແລ້ວ ພີ່ນ້ອງຢູ່ໃນອາເມລິການະ ພີ່ນ້ອງທົ່ວໂລກນີ້ແຫຼະ ໃຫ້ເວົ້າດັງໄດ້ໂລດ. ອັນນີ້ ນ້ຳບົກໝົດກິນປາ ນ້ຳມັງມາປາກິນໝົດ ລະວັງໄວ້ນະ ທອງລຸນ ສອນໄຊນະ. ຢ່າສູ່ດື້ນະ ຢ່າສູ່ກຳແຫງນະ ຢ່າຈ້ອງຫອງເດ້. ໂຕຫຼອກລວງປະຊາຊົນມາເທົ່າໃດແລ້ວ? ຮູ້ແລ້ວ ສົມໝາຍ ບຽດໂຣຍ ຮູ້ຈັກແມ່ມັນເບິດລະ ຫວຽດນາມນະ. ຂ້ອຍຟັງພາສາແກວເປັນນະ ຊິມາຕົວະຂ້ອຍໄດ້ບໍ່? ດັ່ງນັ້ນພີ່ນ້ອງ ເຮົາຢູ່ໃນໃຈເຮົາ ເຮົາບໍ່ຕ້ອງປາກຫຼາຍ ເຮົາ ນ້ຳໃຈຂອງເຮົານີ້ນະ ໃຫ້ມັນເຂັ້ມແຂງ ໃຫ້ມັນເປັນນ້ຳໜຶ່ງໃຈດຽວ. ຄົນລາວຕ້ອງຮັກແພງກັນ ພໍ່ແມ່ເຮົາສອນມານະ. ຊິປ່ອຍອາມິໂກນີ້ບໍ່ໄປຕອນຫຳມັນນະ. ພວກຫວຽດນາມຢູ່ໃນລາວ ເຈົ້າລະວັງ ຖ້າເຈົ້າດື້ນະ. ຕອນຫຳຖິ້ມເທື່ອໃດ. ເອົາລະພີ່ນ້ອງ ມື້ນີ້ຫອມປາກຫອມຄໍເນາະ ຊັອດອອກມາໃຫ້ຟັງເດີ. ການເວົ້ານີ້ນະ ບໍ່ໄດ້ແມ່ນເວົ້າເບິດ ແຕ່ຊັອດໃຫ້ຟັງ ແຊັດອອກມາໃຫ້ຟັງໜ້ອຍດຽວ ແຍ້ມໃຫ້ຟັງເດີພີ່ນ້ອງເດີ ແຍ້ມມາເດີ. ດັ່ງນັ້ນພີ່ນ້ອງ ຫຼັກຂອງເຮົາແມ່ນຫຍັງ? ຫຼັກໄມ້ແກ່ນຂອງເຮົານະ ຫຼັກບ້ານຫຼັກເມືອງຂອງເຮົາແມ່ນຫຍັງ? ແມ່ນລາຊະວົງລາວ ລ້ານຊ້າງຮົ່ມຂາວເດີພີ່ນ້ອງເດີ. ໄປບ່ອນໃດໃຫ້ປຸ້ມລຸມສາມັກຄີກັນເດີ. ການາດາຄືກັນ ອາເມລິກາຄືກັນເດີ. ເຢິກພ້ອມກັນເດີພີ່ນ້ອງເດີ. ໃຫ້ເຢິກພ້ອມກັນເດີ ທຸກກຸ່ມການເມືອງ ທຸກການຈັດຕັ້ງ ທຸກອົງກອນອົງການ ລືມເລື່ອງອະດີດເດີພີ່ນ້ອງເດີ. ບາດນີ້ເຫັນທາງແລ້ວເດີ. ເອົາ ປະສານງານກັນ ທຸກສະຖານີ ທຸກການຈັດຕັ້ງ ໃຫ້ປະສານງານກັນເດີ. ເອົາ ມີເທົ່ານີ້ແຫຼະ ມື້ນີ້ຂໍອຳລາພາຈາກ. ໂຊກດີທຸກຄົນ Good luck to you. Thank you very much. Bonne chance. Bye bye. Good night. Au revoir. ເບິດທຸກຄົນເດີ ບາຍບາຍເດີ.